ໃນນີ້ຈະມາສອນເລກກ່ຽວກັບຂັ້ນພື້ນຖານຈົນໄປຮອດຂັ້ນລະດັບນັກຮຽນເກັ່ງລະດັບຊາດເນາະ, ຈະສອນໃຫ້ໝົດເນາະ. ຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຊ່ອງຢູທູບຂອງຊາເດີ. ສະບາຍດີເນາະ, ນີ້ເຮົາມາເບິ່ງໃນຂໍ້ນີ້ເນາະ. ອັນນີ້ເຂົາວ່າໃຫ້ຈຳນວນຖ້ວນບວກເນາະ 7 ກຳລັງ 2000 ຫານໃຫ້ກັບ 100 ແລ້ວເສດເທົ່າໃດ? ໃຫ້ເຮົາຊອກຫາຕົວເສດເນາະ. ຂໍ້ນີ້ຈະເປັນຂໍ້ທີ່ວ່າມັກສອບເສັງນັກຮຽນເກັ່ງເດີ. ອັນນີ້ຢູ່ໃນປີ 2014 2015 ເນາະ, ເຂົາກໍອອກສອບເສັງຢູ່ທົ່ວປະເທດເນາະ, ແຕ່ບໍ່ແມ່ນຂໍ້ນີ້. ຢູ່ໃນຂໍ້ນັ້ນຈະເປັນ 100 ກຳລັງ 1000 ເນາະ ຫານໃຫ້ກັບ 9 ເນາະ ວ່າ 13 ນີ້ ຖ້າຈື່ບໍ່ຜິດເນາະ. ບາດນີ້ເຮົາມາແກ້ໃນຂໍ້ນີ້. ຂໍ້ນີ້ເຮົາກໍຈະມີວິທີແກ້ງ່າຍໆເລີຍເນາະ. ອັນນີ້ຈະຂຽນຢູ່ໃນຮູບແບບການຫານນີ້ ຈະມີຫຼາຍແບບເດີນະ. ຮູບແບບການຫານ ອັນນີ້ຄືຫຼັກການໃນການຫານ ຫານຂາດເນາະ, ເຂົາວ່າເນາະ ຫານຂາດແລະຕົວເສດ. ຢູ່ໃນໝວດ 7 ບົດທີ 1 ເຂົາຈະວ່າ ຕົວນີ້ເຂົາຈະຂຽນວ່າ A ຫານໃຫ້ກັບ ອັນນີ້ເປັນ B, B ຄືຕົວເສດນີ້ ແລ້ວໂໝດຂອງ C, C ຄືຜົນຫານຕົວນີ້ເນາະ. ຕົວເສດມັນຈະຢູ່ໃນນີ້ເນາະ, ແລ້ວຢູ່ໃນນີ້ຈະພາໄປແກ້ໃນຫຼັກການຕົວນີ້ເນາະ. ອັນນີ້ຈາກຂໍ້ເລກນີ້ເຮົາມີນີ້ ເຮົາມີ 7 ກຳລັງ 2 ເທົ່າກັບ 49 ນີ້ນະ. ແລ້ວຖ້າວ່າ 7 ເຮົາເອົາຕົວກຳລັງຄູ່ໄປເລີຍ 7 ກຳລັງ 4 ນີ້ຈະເທົ່າກັບ 2401 ອັນນີ້ເນາະ. ແລ້ວຖ້າເຮົານຳໄປຫານ ເຮົາຮູ້ວ່າຢູ່ໃນນີ້ຫານໃຫ້ 100 ແລ້ວຖ້າວ່າຕົວນີ້ຫານໃຫ້ 100 ມັນຕ້ອງເສດຢູ່ 1 ແລ້ວ ເພາະວ່າຕົວນີ້ເນາະ ສັງເກດເລີຍ ເພາະຕົວນີ້ຈາກນີ້ຄື 100 100 ຄູນ ມັນຈະໄດ້ມາແນວນີ້ເນາະ. ອັນນີ້ຖ້າວ່າເວລາເຮົາແກ້ ເຮົາຈະບໍ່ຂຽນໃສ່ເດີ, ອັນນີ້ຈະອະທິບາຍໃຫ້ນີ້ 2400 ນີ້ບວກ 1 ອັນນີ້ເນາະ. ຖ້າວ່າຕົວນີ້ຫານໃຫ້ 100 ຮູ້ວ່າມັນຂາດແລ້ວ ແຕ່ວ່າເສດ 1 ເສດ 1 ແມ່ນຕິ. ສະນັ້ນ ຢູ່ໃນນີ້ເຮົາຮູ້ວ່າຕົວນີ້ 2 ນີ້ ເຮົາຈະຂຽນເປັນ 2401 ຫານໃຫ້ກັບ ອັນນີ້ເປັນ 1 ໂໝດ 100 ນີ້ເຂົາວ່ານີ້ ຕົວນີ້ເນາະ. ແລ້ວເສດ 1 ຢູ່ນີ້ ນີ້ເຂົາວ່າມານີ້ ຖ້າເຮົາຂຽນເນາະ ຈະເສດ 1 ແຕ່ວ່າໃນນີ້ເອົາມາຂຽນວ່າ ຕົວນີ້ເນາະ ຖ້າວ່າ 4 ນີ້ ເອົາມານີ້ 4 ເຮົາຈະໄປຂຽນໃນຫ້ອງຫານຄື 4 ຂຽນທັງໝົດເນາະ ກຳລັງ 7 ນີ້ທັງໝົດກຳລັງເທົ່າໃດ ເຮົາກໍເອົາ 2000 ນີ້ມາຫານໃຫ້ກັບ 4 ຕົວນີ້ 2000 ຫານ 4 ອັນນີ້ໄດ້ຢູ່ 5 ນີ້ຕິ 5 4 20 ເໝິດ ເຫຼືອ 2 0 ເຮົາກໍຕື່ມ 2 0 ນີ້ ນີ້ 500 ຕົວນີ້. ຖ້າວ່າ 500 ຕົວນີ້ເນາະ ມັນກໍຈະເທົ່າກັບ ຕົວນີ້ເນາະ ຖ້າເຮົາຍັງ ຜູ້ໃດ ອັນນີ້ອະທິບາຍໃຫ້ເນາະ ຖ້າຜູ້ໃດເຂົ້າໃຈຍັງລັດໄດ້ກວ່ານີ້ອີກນະ ເທົ່າກັບ 2400 ຕົວນີ້ 2401 ກຳລັງ 500 ແຕ່ນີ້ນະ ເຮົາວ່າຖ້າ ບັດນີ້ເຮົານຳໄປຫານເລີຍໃຫ້ກັບ 100 ນີ້ເນາະ 7 ກຳລັງ ນີ້ເຮົາຂຽນວ່າຈາກຕົວນີ້ ຖ້າວ່າເຮົາຮູ້ຕົວນີ້ເທົ່າຕົວນີ້ ເຮົາຂຽນ 7 ກຳລັງ 4 ທັງໝົດກຳລັງ 500 ນີ້ ຫານໃຫ້ກັບ 100 ເສດຢູ່ນີ້ ໂໝດເນາະ 100 ນີ້ເສດຢູ່ 1 ນີ້. ອັນນີ້ຄືຫຼັກການຫານແບບໂມດູໂລເນາະ ຫານແລ້ວເສດ 1. ບັດນີ້ເຮົາມາຕອບເລີຍ ສະຫຼຸບເລີຍ ສະຫຼຸບແລ້ວ 7 ກຳລັງ 2000 ຫານໃຫ້ກັບ 100 ນີ້ເສດ 1. ອັນນີ້ຈະເປັນວິທີແກ້ທຳອິດເນາະ ຈະມີສອງສາມວິທີແກ້ເນາະ ເຊິ່ງວ່າອາຈານໄດ້ຢູ່ສາມວິທີແກ້ເດີ ຕົວນີ້. ຖ້າວ່ານ້ອງໃດຢາກຮູ້ອີກກໍຄອມເມັນໃສ່ວິດີໂອ ກ້ອງວິດີໂອນີ້ເນາະ ແລ້ວຈະນຳແກ້ອີກ. ສອງວິທີໃຫ້ເບິ່ງອີກກໍໄດ້ເນາະ. ວິທີຕໍ່ໄປຄືການນຳໃຊ້ທະວິພົດນິວຕັນເດີ ຖ້າຜູ້ໃດຢາກຮູ້ເນາະ ກໍລອງໄປແກ້ເບິ່ງເນາະ. ຂອບໃຈເດີນະ. ອັນນີ້ຄືແກ້ແບບໂມດູໂລເນາະ.